ໂອ້ ສະບາຍດີ. Hello. ແມນຢູນອນໃກ້ຂ້າຂຶ້ນຫ້າງເຮັດ ໃຜນອນນີ້? ເອົ້າ ສະຖາພອນຫວາ? ໄປ ໄປ ໄປລໍຖາມໄປ. ເອົາ ເຮລໂລກ່ອນໄໝ? ໄປ ສະຖາພອນໄປຖາມ. ເຮລໂລທຸກຄົນ ຕອນນີ້ພວກເຮົາກຳລັງຈະໄປໃສຈະ? ໄປໃສ? ຖ້ຳນາງຟ້າຈ້າ. ຖ້ຳນາງຟ້າ. ອັນນີ້ແມ່ນໄກຂອງເຮົາເນາະ ລາວຈະເປັນໄກທ້ອງຖິ່ນ. ສຸລິນ ອັນ ເວົ້າຖ້ຳນາງຟ້າຄ່າວໆໃຫ້ຟັງແດ່. ບໍ່ຮູ້ເລີຍ ສະຫວາ. ສຸລິນ ເວົ້າໃຫ້ຟັງແດ່. ລືມລະ ລືມ. ອ້າວ ບໍ່ໄດ້ເດ້ເຈົ້າອະ ຕັດຄະແນນເດີ. ລືມລະ ລືມລະ. ໂອເຄເນາະ ຕອນນີ້ສຸລິນລືມແລ້ວ ອັນ ບໍ່ຕ້ອງຖືສາເດີ ອັນນີ້ມັນສ່ຽວເຮົາເອງເນາະ. ໄປອອກອັນໂຄສະນາຕາຍ. ເອີ ກູບໍ່ມາ. ບໍ່ໄດ້ເດ້ນີ້ນະ ຈິບໍ່ພາເຮົາຫຼົງທາງບໍ່ນີ້ ຂໍ້ມູນກໍບໍ່ຈື່. ບໍ່ໝັ້ນໃຈເດີ ອັນນີ້ເດີ. ໂອ້ຍ ຕາຍແລ້ວ ທຸກຄົນເບິ່ງເດີ ຕິດຕໍ່ລາວເດ້ ຖ້າມາວັງວຽງ. ເຂົ້າທາງນີ້ລະ ຖ້າຊິອອກລະຈະອອກກັບທາງນີ້. ໂອເຄ ເຈົ້າກໍມານຳກັນລະກໍແລ້ວ. ບໍ່ ຂ້ອຍບໍ່ເຂົ້າ. ເປັນຫຍັງບໍ່ເຂົ້າ? ເຂົ້າຫຍັງ ເຂົ້າໄປຫຍັງ? ເອົ້າ ຈະເຂົ້າໄປເລາະ. ເອົານັ້ນຫວາ ໄກ່ກິດຕິມະສັກເນາະ. ອັນຍັງ. ໂອເຄ ທຸກຄົນ ເຮົາເຂົ້າໄປນຳກັນເລີຍ. ວິວ ທຸກຄົນ ແລະ ຕອນນີ້ເຮົາກໍເຂົ້າມາແລ້ວເນາະ. ສິ່ງທີ່ຢາກບອກກໍຄື ເວລາເຮົາສະແກນເນາະ ເຮົາຕ້ອງຮີບຍ່າງເຂົ້າ ເວລາມັນເປັນໄຟສີຂຽວ ເພາະວ່າຄັນຖ້າເຂົ້າຊ້າກ່ອນ 5 ວິ ສະແດງວ່າເຮົາຈະເຂົ້າບໍ່ໄດ້. ຄັນຖ້າບໍ່ມີຄົນເຂົ້າມານຳເຮົາ ເຮົາກໍຈະໄດ້ໄປຊື້ປີໃໝ່ເດີ. ແລະ ຕອນນີ້ເຮົາກໍຢູ່ຖ້ຳນາງຟ້າແລ້ວເນາະ ກຳລັງຈະເຂົ້າໄປທາງດ້ານໃນເດີ. ອັນນີ້ກໍຖືວ່າເປັນຄັ້ງທີສອງເນາະທີ່ໄດ້ມາ. ມີໂຕຜຸພັງເດ້ເນາະ. ມີທັງຫີນງອກແລ້ວກໍຫີນຍ້ອຍເດີທຸກທ່ານ. ກໍຍັງມີນ້ຳຍ້ອຍອອກມາຢູ່ເນາະ. ເຊິ່ງບັນຍາກາດກໍຈະເຢັນໆເນາະ. ດຽວເຮົາມາເບິ່ງຫີນຍ້ອຍທີ່ຈັບຕົວກັນເປັນຊັ້ນຍາວໆເລີຍ. ອັນນີ້ຮູ້ສຶກວ່າຈະແມ່ນກ້ອນໃຫຍ່. ນີ້ຫີນ ລາຍຫີນນັ້ນ ນ້ຳຂອງຫີນ ຫີນງອກເນາະ. ຫີນງອກນີ້ມັນເກີດຈາກການທີ່ວ່າມີນ້ຳຢົດລົງມາເນາະ. ແລ້ວນ້ຳມັນຈະມີຫີນ ມີເຊື້ອຫີນປູນເນາະ ແລ້ວມັນຈະເກາະໂຕ ເກາະໂຕຂຶ້ນມາ ແລ້ວກໍເກີດເປັນຫີນງອກ. ຍ່າງອ້ອມໄປ. ຮອດແລ້ວເດີ ຖ້ຳນາງຟ້າ. ແລ້ວໄປເບິ່ງຢູ່ຢູທູບຂ້ອຍເດີ ຂ້ອຍຊິໄປພາກອັນເນື້ອໃນໃສ່ອີກ. ທາງຫົວເດີທຸກຄົນ ເຮົາຈະຄ່ອຍໆເຂົ້າໄປເນາະ. ເຂົ້າມາແລ້ວ. ບ່ອນນີ້ແຫຼະງາມ ຢູ່ທ່າມກາງຜາເລີຍ. ນາງຟ້າເດີ ເຢັນ ອາກາດເຢັນ. ນີ້ແມ່ນທາງອອກ ຍ່າງອອກມາ. ມັນໝາຍຄວາມວ່າແນວໃດ? ດຽວຈະລອງຖາມເຂົາເຈົ້າເບິ່ງເນາະວ່າ ເຂົາເຈົ້າເອົາໄມ້ຄ້ຳນີ້ໝາຍເຖິງຫຍັງ ຫຼືວ່າເຂົາເຈົ້າຕັ້ງເກັບໄມ້ເພື່ອມາຕາກແຫ້ງຊື່ບໍ່ເນາະ? ໃຫ້ເຮັດບໍ່ ກໍມີການແນະນຳຫັ້ນນະ. ອ້າວ ອັນນີ້ກໍແມ່ນການສຳຫຼວດຖ້ຳຂອງນາງມະລິ ໄກດ໌ນຳທ່ຽວລະດັບຊາດຫຼວງພະບາງ ແລະ ນາງປ່າເປົ້າ ຫຼືວ່ານາງສຸດໃຈ ແສງວິໄສ ແສງວິໄສ. ຂໍຂອບໃຈ. ມາພ້ອມດ້ວຍນາມສະກຸນ. ທຸກຄົນ ຕອນນີ້ພວກເຮົາກະອອກທາງອອກແລ້ວເນາະ. ດຽວເຮົາຈະຍ່າງຂວດແຕະເດີ. ອັນນີ້ແມ່ນກ້ວຍປ່າເດີ ກົກມັນ. ຫາກະເຄີຍເຫັນກົກມື້ນີ້ ເພາະວ່າແຕ່ລະເທື່ອເນາະ ເຮົາຈະເອົາມາຫໍ່ເຂົ້າຕົ້ມຫວຽດໃນມື້ກິນກຸດ. ເຮົາກໍອອກມາແລ້ວເນາະທຸກຄົນ, ໃຊ້ເວລາໃນການຍ່າງໃນຖ້ຳແມ່ນ 20 ນາທີເນາະ ເພາະວ່າເຮົາຈັບເວລາໄວ້ປະມານນີ້ເດີ. ອໍ ມີແຕ່ 30 ແມັດ. ເວລາເຮົາເຂົ້າມາເນາະ ເຂົາເຈົ້າກໍຈະບອກວ່າທາງໃນຖ້ຳຍ່າງສະດວກສະບາຍ, ນັບແຕ່ເດັກນ້ອຍຈົນເຖິງຜູ້ເຖົ້າ ກໍສາມາດຍ່າງໄດ້ດ້ວຍຕົນເອງ ແລະກະໃນຖ້ຳນີ້ມີໄຟແລ້ວເນາະ, ສະນັ້ນກະບໍ່ຕ້ອງເປັນຫ່ວງ. ຄວາມຍາວຂອງຖ້ຳແມ່ນ 150 ແມັດ. ສະບາຍດີທຸກຄົນ, ຕອນນີ້ເຮົາກໍເຂົ້າຖ້ຳແລ້ວເນາະ, ແລ້ວຕອນນີ້ເຮົາກໍມານັ່ງພັກຜ່ອນ. ມາຖາມຄວາມຮູ້ສຶກເບິ່ງວ່າເປັນແນວໃດ ປ້າເປົ້າ? ງາມດີ. ສວຍງາມຫຼາຍ, ບັນຍາກາດດີ. ເຈົ້າ. ກວ້າງຂວາງ. ເຊິ່ງວ່າບ່ອນນີ້ເນາະ ກໍມີສະລອຍນ້ຳ, ດຽວໃຫ້ທຸກທ່ານໄດ້ເບິ່ງ. ແລ້ວກໍມີຮ້ານອາຫານ. ຢູ່ໃນນີ້ເນາະ ຈະມີຖ້ຳຢູ່ສອງບ່ອນເນາະ ກໍຄືຖ້ຳນາງຟ້າ ລາຄາເຂົ້າແມ່ນ 40 ພັນ, ສ່ວນຖ້ຳນ້ຳເນາະ ແມ່ນ 60 ພັນ ເພາະວ່າຖ້ຳນ້ຳນີ້ຈະໄດ້ຂີ່ເຮືອ ແລ້ວກໍຂີ່ກົງເບັງເຂົ້າໄປ. ທຸກຄົນ ແລະຕອນນີ້ເນາະ ເຮົາກະຍ່າງຜ່ານຂົວສີຟ້າເດີ. ກິດຈະກຳຢູ່ນີ້ເນາະ ກະຈະມີກົງເບັງ, ລ່ອງກົງເບັງ, ດຽວຈະໃຫ້ທຸກຄົນໄດ້ເບິ່ງເນາະ, ແລ້ວກະພາຍເຮືອຄາຍັກເດີ. ອັນນັ້ນຈະແມ່ນລ່ອງກົງເບັງເນາະ, ດຽວຈະເອົາກ້ອງຫຼັງໃຫ້ເບິ່ງ. ລ່ອງກົງເບັງ ແລ້ວກະພາຍເຮືອຄາຍັກ. ລ່ອງແຕ່ດ້ານເທິງມາເລີຍເດີ. ຢາກຂີ່ເຮືອຄາຍັກນຳເດ້. ຢູ່ຕໍ່ກ່ອນ. ຕອນນີ້ເຮົາກຳລັງຈະກັບເດີ. ອັນນີ້ແມ່ນເອື້ອຍໂນລາ. ສະບາຍດີ. ສະບາຍດີ. ເປັນແນວໃດມື້ນີ້ ມ່ວນບໍ່? ມ່ວນຫຼາຍ. ໂອເຄ ເຈີກັນເດີ ຢູ່ໂຮງຮຽນເວລາ 1. See you next week. See you next week. ບາຍບາຍ. ບາຍບາຍ ຂົວສີຟ້າ.